ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາມີຂ່າວຮ້ອນຂ່າວດ່ວນ ໜຶ່ງວັນພັນເຫດການ ມາເລົ່າໃຫ້ທຸກຄົນໄດ້ຟັງພີ່ນ້ອງ. ເຫດການນີ້ມັນເກີດຂຶ້ນກັບພີ່ນ້ອງລາວເຮົານັ້ນເອງເນາະ ເຊິ່ງເພິ່ນຈະເດີນທາງເມືອຍັງປະເທດລາວ ແລ້ວເພິ່ນມີບັນຫາຢູ່ທີ່ສະໜາມບິນພີ່ນ້ອງ. ບັນຫາຫຍັງນັ້ນ ເຮົາໄປເບິ່ງຄລິບເນາະພີ່ນ້ອງເນາະ. ຫວັງວ່າທຸກຄົນເບິ່ງຄລິບນີ້ ໃຊ້ສະຕິເນາະພີ່ນ້ອງ ໃຊ້ສະຕິ ຢ່າຟ້າວຕົກໃຈເນາະພີ່ນ້ອງ ໃຊ້ສະຕິໃນການຮັບຊົມ ແລະກະຮັບຟັງ. ໄປເບິ່ງຄລິບເນາະ. ຢູ່ສະໜາມບິນເດີນີ້ເດີ ພວກເຈົ້າຈຳມ້ຽນເດີ ບໍ່ເຮັດວີຊາບໍ່ຕ້ອງມາເມືອ ອອກເມືອອາເມລິກາເມືອລາວເດີ ເຂົາບໍ່ໃຫ້ໄປ ໂອເຄ ຈຳໄວ້ ຂ້ອຍຊິໄດ້ກັບເຮືອນກ່ອນເລີຍນະ ຂ້ອຍນ້ຳຕາຂ້ອຍອອກເລີຍນີ້ ຂ້ອຍບໍ່ໄດ້ເມືອເລີຍໃນລາວນີ້ນະ ເຂົາໃຫ້ເຮັດວີຊາກ່ອນ ເຂົາຈັ່ງໃຫ້ອອກອາເມລິກາ ຈຳໄວ້ເດີທຸກຄົນ ທຸກຄົນ ແຊຊ່ອຍກັນ ແຊຊ່ອຍກັນ ໃຫ້ຮູ້ທຸກຄົນເດີ ບໍ່ເຮັດວີຊາເຂົາບໍ່ໃຫ້ອອກຈາກອາເມລິກາເດີ ໂອເຄ ໂອເຄ ທຸກຄົນເດີ ຢ່າຊິໄປຫວັງດີໄປເຮັດຢູ່ເມືອງລາວເດີ ເຂົາປ່ຽນໃໝ່ແລ້ວ ຂ້ອຍຢູ່ສະໜາມບິນຢູ່ຕອນນີ້ນະ ໂອເຄ ເຄື່ອນເດີ ບໍ່ຮູ້ຈັກຊິເປັນແນວໃດ ບໍ່ຮູ້ຈັກເດີ ຍັງຢູ່ໃນສະໜາມບິນຢູ່ຕອນນີ້ ໂອເຄ ບາຍ ບໍ່ໄດ້ເມືອແລ້ວ ບໍ່ຮູ້ວ່າມື້ໃດ ກຳລັງກັບບ້ານເດີ ລູກຊາຍມາສົ່ງ ແຕ່ອີ່ຕົນລູກຊາຍ ນີ້ກຳລັງກັບບ້ານຄືເກົ່າ ມາຕັ້ງ 4 ຊົ່ວໂມງປາຍພຸ້ນນະພີ່ນ້ອງເອີຍ ນີ້ກຳລັງກັບບ້ານ ບ້ານຂ້ອຍໄອໂອວາເດີ ອັນນີ້ຢູ່ມິນນີໂຊຕາຢູ່ ແຕ່ວ່າຈັກຊົ່ວໂມງເດີ 4 ຊົ່ວໂມງປາຍ ເກືອບ 5 ພຸ້ນນະ ເຈື່ອນວ່າມາກໍເລີຍບໍ່ໄດ້ເມືອລາວຈ້ອຍ ຢ່າໄປຄອງເດີ ຄົນເມືອງລາວເດີ ວ່າທີ 20 ຮອດຫັ້ນບໍ່ແມ່ນແລ້ວ ບໍ່ຮູ້ວ່າຊິເມືອມື້ໃດ ບໍ່ທັນຮູ້ເລີຍ ຍັງຕິດຕໍ່ພວກປີ້ຍົນຊິເປັນແນວໃດ ຍັງບໍ່ທັນຮູ້ເດີ ຢ່າໄປຄອງວ່າທີ 20 ຮອດເດີ ພວກມາຕ້ອນກໍບໍ່ມາແລ້ວເດີ ໂອເຄ ວັນທີ 20 ບໍ່ໄດ້ຮອດແລ້ວ ກໍບໍ່ຮູ້ວ່າບາງເທື່ອກໍເດືອນ 2 ບາງເທື່ອກໍບໍ່ໄດ້ເມືອເດ້ ເຂົາບໍ່ສົ່ງປີ້ຍົນຈັກດອນກໍ ຫ້ວຍ ກໍບໍ່ເມືອໄດ້ນີ້ນະ ໂອເຄ ໂອເຄ ບາຍ. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບນີ້ ທຸກຄົນຄິດວ່າແນວໃດ? ເຮົາກໍຕົກໃຈ ແມ່ນ ແມ່ນ ອັນນີ້ສຳລັບຜູ້ນີ້ບໍ່ແມ່ນຜູ້ທຳອິດ ສຳລັບທີ່ເຮົາຮູ້ ແມ່ນ ຜູ້ທຳອິດທີ່ກະເປັນ FC ເຮົາຢູ່ໃກ້ໆບ້ານເຮົານີ້ລະ ລາວກໍຕິດຕາມ ໂທມາບອກເຮົາວ່າ ກ່ຽວກັບວີຊາ ແມ່ນ ກ່ຽວກັບການເດີນທາງຂອງເພິ່ນ ເຊິ່ງເພິ່ນຂຶ້ນຍົນໄປອາທິດແລ້ວນີ້ ແມ່ນ ເນາະ ເພິ່ນກໍໄດ້ປະສົບກັບບັນຫາເນາະ ບາງຄົນບອກວ່າ ໂອ້ ຫຼາຍໆຄົນອາດຈະຄິດວ່າ ຂ້ອຍໄປມາແລ້ວບໍ່ເຫັນມີບັນຫາ ຂ້ອຍກໍຖືພາສະປອດອາເມລິກາ ໄປລາວກັບເຂົ້າມາບໍ່ເຫັນມີບັນຫາ. ເຮົາຕ້ອງມາທຳຄວາມເຂົ້າໃຈວ່າ ປັດຈຸບັນນີ້ບັນຫາມັນເກີດຂຶ້ນ ຫຼັງຈາກທີ່ມີຄຳສັ່ງແບນປະເທດລາວໂດຍເຕັມຮູບແບບ ແລ້ວເຈົ້າໜ້າທີ່ທາງສະໜາມບິນ ເຂົາກໍມີການກວດສະເພາະຄົນທີ່ຖືບັດຂຽວເນາະ ມີການເຂັ້ມງວດ ຫຼັງຈາກທີ່ກົດໝາຍມັນມີການປ່ຽນແປງ ຄຳສັ່ງມີການປ່ຽນແປງອອກມາຫຼັງຈາກວັນທີ 1 ເດືອນ 1 ເນາະ ພີ່ນ້ອງເນາະ. ບັດນີ້ປະຊາຊົນລາວເຮົາທີ່ຈະເດີນທາງກັບບ້ານ ກັບເມືອຍັງປະເທດລາວເຮົາ ເພິ່ນກໍໄດ້ມີປະສົບບັນຫາວ່າ ເພິ່ນໄປຂຶ້ນຍົນ ເພິ່ນກໍຄິດວ່າເພິ່ນຈະໄປເອົາວີຊາກັບດ່ານ ໂດຍທີ່ຜ່ານມານັ້ນບໍ່ເຄີຍມີບັນຫາຫຍັງເລີຍໃນການເອົາວີຊາກັບດ່ານຢູ່ທີ່ປະເທດລາວ ເຮົາບໍ່ຈຳເປັນຕ້ອງຂໍວີຊາລ່ວງໜ້າເນາະພີ່ນ້ອງ. ແຕ່ວ່າມາມື້ນີ້ເນາະ ມາມື້ນີ້ທີ່ເພິ່ນອອກຄລິບມາໃຫ້ເຮົາເບິ່ງນັ້ນ ເພິ່ນບອກວ່າເພິ່ນກໍປະສົບໄພເນາະ ທີ່ເພິ່ນບໍ່ໄດ້ມີວີຊາລາວ ເພິ່ນຈະໄປເອົາວີຊາກັບດ່ານ ແຕ່ທາງສະໜາມບິນບໍ່ຍອມແຈ້ງປີ້ໃຫ້ເພິ່ນ ໂດຍປະຕິເສດບໍ່ໃຫ້ຂຶ້ນຍົນ ເຈົ້າຕ້ອງໄດ້ໄປເອົາວີຊາລາວກ່ອນ ກ່ອນທີ່ຈະອອກເດີນທາງ. ອັນນີ້ມັນກໍເປັນຄຳຖາມວ່າມັນເກີດຫຍັງຂຶ້ນເນາະ ໂດຍທີ່ເຈົ້າໜ້າທີ່ຢູ່ສະໜາມບິນບໍ່ໄດ້ອະທິບາຍ ແມ່ນ ມີແຕ່ບອກວ່າເຈົ້າບໍ່ມີວີຊາໄປບໍ່ໄດ້ເນາະ ບໍ່ອະທິບາຍຫຍັງເລີຍ. ແລ້ວເຮົາພະຍາຍາມຕິດຕໍ່ຫາຜູ້ທີ່ເພິ່ນປະສົບໄພເນາະ ເຮົາກໍພະຍາຍາມຕິດຕໍ່ຫາເພິ່ນ ເຮົາກໍຍັງບໍ່ທັນໄດ້ຮັບຄຳຕອບຈາກເພິ່ນ ເພາະວ່າເຮົາກໍຢາກຮູ້ລາຍລະອຽດວ່າມັນເກີດຫຍັງຂຶ້ນ. ແຕ່ວ່າເລື່ອງນີ້ ມັນເປັນຜົນກະທົບແກ່ພີ່ນ້ອງລາວເຮົາເບິດທຸກຄົນຢູ່ສະຫະລັດອາເມລິກາ ໃນການເດີນທາງທີ່ຈະກັບເມືອຢາມບ້ານ ເມືອຢາມຄອບຄົວ ຫຼືແມ້ກະທັ່ງຈະໄປເຮັດທຸລະກິດຢູ່ເມືອງລາວເນາະ. ຈາກທີ່ເຮົາເຄີຍເດີນທາງດ້ວຍຄວາມສະດວກສະບາຍ ປັດຈຸບັນນີ້ມັນກໍຍາກຂຶ້ນ ແລະ ບາງຄົນອາດຈະເວົ້າວ່າ ຕາມທີ່ແມ່ບ້ານໄປເບິ່ງຄອມເມັນເນາະ ໂອ້ຍ ເຈົ້າອອກມາເວົ້າໃຫ້ແຕກຕື່ນ. ດີແລ້ວເນາະພີ່ນ້ອງເນາະ ດີແລ້ວ. ເຮົາຕ້ອງຂອບໃຈນຳເຈົ້າຂອງຄລິບ ທີ່ເພິ່ນອອກມາໂພສຢູ່ໃນເຟສບຸກຂອງເພິ່ນ ອອກມາແຊໃຫ້ພີ່ນ້ອງລາວທຸກຄົນເນາະ ໄດ້ມີສະຕິ ໄດ້ຕຽມພ້ອມ. ເພື່ອຫຍັງ? ເພື່ອວ່າ ໜຶ່ງ ບໍ່ໄດ້ເສຍເງິນ, ສອງ ບໍ່ເສຍເວລາເນາະ. ແມ່ນ ບໍ່ໄດ້ເສຍເງິນການໄປເລື່ອນປີ້ຍົນໃໝ່ຈາກທີ່ເຂົາເຈົ້າແຄນເຊິລ. ຖ້າຫາກວ່າເຮົາຊື້ປີ້ອອນລາຍ ບາງຄັ້ງເນາະ ເຮົາແຄນເຊິລ ເຮົາບໍ່ໄດ້ເງິນຄືນນະ ເຮົາກໍໄດ້ຖິ້ມ ໄດ້ຊື້ໃໝ່ນະ ເສຍເງິນເນາະ. ຄືເຮົາໄປບຸກນຳເອເຈັນຈັ່ງຊີ້ ເຮົາເລື່ອນມື້ເດີນທາງ ຖາມວ່າເສຍເງິນບໍ່? ກະເສຍຢູ່ ແຕ່ກະເສຍໃນຈຳນວນໜຶ່ງ ກະບໍ່ໄດ້ເສຍ 100%. ຢ່າງໜ້ອຍເຮົາກະຍັງສາມາດເສຍເງິນຄ່າເລື່ອນປີ້ຍົນອອກໄປ 100 200 ເພາະວ່າຄ່າບຸກຄິງໃໝ່ຂອງເຂົາເນາະ. ນີ້ແຫຼະຄືຂໍ້ດີທີ່ເພິ່ນອອກມາເຕືອນ. ຖ້າຫາກວ່າຄົນໃດທີ່ເຫັນຄລິບນີ້ແລ້ວ ກໍຊ່ອຍແຊອອກໄປ ເພື່ອພີ່ນ້ອງລາວເຮົາຈະໄດ້ຕຽມຕົວ. ບໍ່ແມ່ນວ່າເຮົາຊິມາຍໍຢັນ ແລ້ວມາເວົ້າໃຫ້ກັນວ່າ ໂອ້ ອອກມາເວົ້າໃຫ້ຄົນແຕກຕື່ນເນາະ. ມັນບໍ່ແມ່ນເດ້ ອັນນີ້ເພິ່ນປະສົບ ເພິ່ນກໍອອກມາເລົ່າໃຫ້ເຮົາຟັງ ເພື່ອໃຫ້ເຮົາໄດ້ຮູ້ເນາະພີ່ນ້ອງ. ເຮົາບໍ່ຄວນເວົ້າໃຫ້ກັນໃນສະຖານະການບ້ານເມືອງທີ່ກຳລັງຮ້ອນຮົນວຸ່ນວາຍ. ດີແລ້ວທີ່ມີຄົນອອກມາເຕືອນໄພໃຫ້ທຸກຄົນໄດ້ຮູ້ ໄດ້ຕຽມຕົວຕຽມພ້ອມ. ເພາະວ່າເພິ່ນຜູ້ທີສອງເວົ້າກ່ຽວ ຍ້ອນກັບໄປກ່ຽວກັບຜູ້ທຳອິດມາບອກເຮົາ. ແມ່ນ ເພາະວ່າຜູ້ນີ້ທີ່ເຮົາອອກຄລິບໄປໃນມື້ນີ້ເນາະ ລາວເປັນຄົນທີສອງທີ່ເຮົາໄດ້ຍິນ, ມັນກໍເລີຍເຮັດເຮົາໝັ້ນໃຈວ່າສິ່ງທີ່ເພິ່ນເວົ້າມານັ້ນມັນແມ່ນຄວາມຈິງ. ແມ່ນແລ້ວ. ເພາະວ່າຄົນແລກທີ່ເພິ່ນເດີນທາງເມືອຍັງປະເທດລາວອາທິດແລ້ວນີ້ ເພິ່ນກໍໂທມາບອກວ່າ ທາງສະໜາມບິນຊິບໍ່ໃຫ້ເພິ່ນຂຶ້ນຍົນ ເພາະວ່າເພິ່ນບໍ່ມີວີຊາລາວເນາະ. ລາວກໍບອກວ່າລາວສາມາດໄປເອົາວີຊາກັບດ່ານໄດ້, ເຂົາກໍບອກວ່າ ບໍ່ ເຈົ້າບໍ່ມີວີຊາ, ອັນນີ້ມັນແມ່ນກົດອອກມາໃໝ່ ເຈົ້າໄປບໍ່ໄດ້. ບັດນີ້ເຂົາກໍມາກວດເບິ່ງປີ້ຍົນລາວຄືນ ເພາະວ່າເຂົາບອກລາວວ່າ ເຈົ້າຕ້ອງໄດ້ຖິ້ມປີ້ຍົນ ແລະ ຊື້ ໃຫ້ລາວຊື້ປີ້ຍົນໃໝ່ເປັນຊັ້ນ business class. ບັງເອີນມື້ນັ້ນລາວກໍຊື້ຊັ້ນ business. ແມ່ນ. ເຂົາມາກວດປີ້ຍົນຄືນຂອງລາວເນາະ ເຫັນລາວຂີ່ຊັ້ນທຸລະກິດ ເຫັນຊັ້ນທຸລະກິດ ຊັ້ນ business ເຂົາກໍເລີຍນະໂຍບາຍໃຫ້ລາວເດີນທາງໄດ້ເນາະພີ່ນ້ອງ. ອັນນີ້ແຫຼະ ມັນກໍເລີຍມາເຮັດໃຫ້ເຮົາມາຄິດຍ້ອນຫຼັງວ່າ ໂອ້ ຜູ້ນີ້ເປັນຜູ້ທີສອງທີ່ເຮົາໄດ້ຍິນ. ເຮົາໄດ້ຍິນຄັ້ງທຳອິດ ເຮົາຄິດວ່າມັນອາດຈະເປັນຄວາມຜິດພາດ ຫຼືວ່າຄວາມບໍ່ເຂົ້າໃຈຂອງພະນັກງານແຈ້ງປີ້ ເພາະວ່າເຂົາອາດຈະບໍ່ຮູ້ວ່າເຮົາສາມາດເອົາວີຊາກັບດ່ານໄດ້ນະ. ແມ່ນໆ ເນາະ ອັນນີ້ເຮົາກໍມາຄິດເບິ່ງເນາະວ່າບໍ່ໃຫ້ຫຍຸ້ງຍາກເນາະ. ແມ່ນ. ທຸກຄົນກໍຕ້ອງເຮັດ e-visa ໄປ ແມ່ນ ກ່ອນເຮົາຈະໄປທ່ຽວລາວ. ປັດຈຸບັນນີ້ເຮົາບໍ່ຮູ້ວ່າມັນຊິເກີດຫຍັງຂຶ້ນໃນຕໍ່ໜ້າ ຫຼືວ່າເວລາເຮົາອອກເດີນທາງ ເຮົາຈະໄປພໍ້ຫຍັງ ບັນຫາຫຍັງຢູ່ທີ່ສະໜາມບິນ. ກໍຄື ໜຶ່ງ ເວລາເຮົາບຸກຄິງປີ້ຍົນ ເຮົາຕ້ອງກວດຊື່ນາມສະກຸນ ຜິດໂຕດຽວກໍບໍ່ໄດ້ເນາະ, ຕ້ອງກວດໃຫ້ມັນຄົບກ່ອນທີ່ເຮົາຈະຈ່າຍເງິນ, ກ່ອນທີ່ເຂົາຈະອອກປີ້ໃຫ້ເຮົາ. ໃຫ້ມັນແມັດກັບອັນນ່າ ພາສປອດຂອງເຮົາ. ແມ່ນ ພາສປອດກັບປີ້ຍົນ, ເພາະວ່າກ່ອນທີ່ເຂົາຈະອອກປີ້ຍົນໃຫ້ເຮົານັ້ນ ເຂົາຕ້ອງໃຫ້ເຮົາກວດລະອຽດກ່ອນ ແລ້ວເຂົາເຈົ້າຈຶ່ງອອກປີ້ຍົນໃຫ້ເຮົາໃນການເດີນທາງ. ແລ້ວອີກຢ່າງໜຶ່ງເນາະ ເວລາເຮົາບຸກຄິງປີ້ຍົນ ກໍແມ່ນຢູ່ວ່າເຮົາບຸກອອນລາຍໄດ້, ຖ້າຫາກວ່າມັນມີຂໍ້ຜິດພາດທາງອອນລາຍ ຫຼືວ່າເຂົາອອກປີ້ໃຫ້ເຮົາຜິດ, ມັນຍາກທີ່ເຮົາຈະຕິດຕໍ່ຫາເຈົ້າຂອງອັນທີ່ເຮົາໄປຊື້ປີ້ນະ. ເຮົາຊື້ອອນລາຍ ເຮົາຊິໄປຕິດຕໍ່ຫາໃຜ? ແມ່ນຢູ່ວ່າເຂົາມີເບີໂທໃຫ້ເຮົາຕິດຕໍ່ຫາ, ຍາກສຸດພີ່ນ້ອງ. ແລ້ວອີກຢ່າງໜຶ່ງ ຄັນສົມມຸດວ່າເຮົາຊື້ປີ້ຍົນຈາກສະຫະລັດໄປຮອດລາວ, ຄັນເຮົາມິສໄຟລເນາະ, ຖືວ່າເຮົາດີເລ ຫຼືວ່າເຮົາບໍ່ທັນຍົນ ຫຼືວ່າມັນເກີດກໍລະນີຕັ້ງແຕ່ຕົ້ນທາງ ປາຍທາງກໍຜິດໄປເລີຍ. ຄັນເຮົາແຄນເຊິລຕັ້ງແຕ່ຕົ້ນທາງເນາະ, ຄືຊິວ່າອອກຈາກສະຫະລັດອາເມລິກາ ດາລັດ ຟອດເວີດເນາະ ໄປລົງເກົາຫຼີ, ຜິດແຕ່ຕົ້ນ ຜິດເບິດ, ແຄນເຊິລແຕ່ຕົ້ນທາງກໍແຄນເຊິລໄປເບິດເນາະພີ່ນ້ອງ. ອັນນີ້ມັນຫຍຸ້ງຍາກ ຖ້າຫາກວ່າເຮົາຊື້ປີ້ບຸກກິ້ງອອນລາຍເນາະ, ມັນແຕກຕ່າງຈາກທີ່ເຮົາຊື້ກັບເອເຢັນ. ເວລາເຮົາໄປຊື້ປີ້ ເຮົາຕ້ອງຖາມເອເຢັນວ່າ ຖ້າຫາກວ່າປີ້ຍົນຂ້ອຍມີການແຄນເຊິລ ມີການດີເລ ຫຼືວ່າມີການປ່ຽນແປງ, ທາງເອເຢັນຈະມີຄວາມຮັບຜິດຊອບຕໍ່ຄວາມເສຍຫາຍ ຫຼືວ່າຈະມີການປ່ຽນແປງແນວໃດ? ອັນນີ້ເຮົາຕ້ອງສອບຖາມລະອຽດ ເພາະວ່າເຮົາຊື້ປີ້ຍົນນັ້ນໃນລາຄາທີ່ແພງເນາະພີ່ນ້ອງເນາະ, ອັນນີ້ເຮົາຕ້ອງກວດລະອຽດ. ແລ້ວອີກຢ່າງໜຶ່ງ ເພື່ອຕັດບັນຫາກ່ຽວກັບການເດີນທາງ, ຖ້າຫາກວ່າຜູ້ໃດເຫັນຄລິບນີ້ແລ້ວ ວາງແຜນທີ່ຈະເດີນທາງເມືອຍັງປະເທດລາວ ແນະນຳວ່າໃຫ້ເອົາ E-Visa ເນາະ E-Visa ລາວ ໂດຍທີ່ເຮົາສາມາດເຮັດທາງອອນລາຍ ຂໍທາງອອນລາຍ. ຖ້າຫາກວ່າເຮົາຊິຂໍວີຊາລາວຜ່ານສະຖານທູດລາວນັ້ນ ເຮົາຕ້ອງໄດ້ສົ່ງພາສະປອດເຮົາເຂົ້າໄປ ແລ້ວມັນກະໃຊ້ເວລາດົນ ແລະ ອີກຢ່າງໜຶ່ງ ດົນຍັງບໍ່ແລ້ວ ເຮົາຢ້ານທີ່ວ່າເວລາເຂົາສົ່ງກັບຄືນມາ ມັນຊິບໍ່ຮອດມືເຮົາ. ພາສະປອດນີ້ມັນສຳຄັນເດ້ພີ່ນ້ອງ ສົ່ງໄປແຕ່ລະເທື່ອນີ້ ຄຶດງໍ້ຄຶດງ່ຽງນະ ຢ້ານມັນເສຍ. ແມ່ນໆ ເພາະວ່າ especially ເນາະ ສຳລັບດຽວນີ້ ແມ່ນ ອັນນີ້ແມ່ນ ອັນນ່າ ພາສປອດນີ້ເຮົາຕ້ອງຮັກສາໄວ້ໃຫ້ດີທີ່ສຸດ. ແມ່ນ ເພາະວ່າສຳລັບເດີນທາງຂັບລົດ ຫຼືວ່າໄປໃສກໍຕາມສະຫະລັດອາເມລິກາເນາະ ທຸກຄົນກໍຮູ້ວ່າດຽວນີ້ເຈົ້າໜ້າທີ່ ICE ກວດ ເຂັ້ມງວດ ເຂັ້ມງວດ. ແມ່ນ ເພາະສະນັ້ນ ເຂັ້ມງວດຂຶ້ນ ເຮົາຕ້ອງການພາສປອດຕິດຕົວເຮົາຕະຫຼອດ. ແມ່ນ ແລ້ວອີກຢ່າງໜຶ່ງ ຖ້າຫາກວ່າໃຜເປັນຄົນ citizen ທີ່ມີໃບ citizen ຢູ່ໃນມື ແນະນຳວ່າໃຫ້ໄປເຮັດພາສປອດໄວ້ເນາະ. ເພື່ອຫຍັງ? ເພື່ອປ້ອງກັນອີກຊັ້ນໜຶ່ງເນາະ. ຊັ້ນທຳອິດເຮົາມີໃບ citizen ຢູ່ໃນມື, ຊັ້ນທີສອງກໍຄືເຮົາມີພາສປອດຢູ່ໃນມື. ເປັນຫຍັງຈຶ່ງຕ້ອງການວ່າມີພາສປອດ? ເພາະວ່າພາສປອດນັ້ນມັນເປັນຕົວແທນໃຫ້ກັບໃບ citizen ໂດຍທີ່ເຮົາບໍ່ຈຳເປັນຕ້ອງຖືໃບ citizen ເລາະບ້ານ. ແມ່ນ ເຮົາມີໃບພາສປອດ ບໍ່ວ່າເຮົາຈະໄປເຮັດທຸລະກຳອັນໃດກະຢ່າ ທາງດ້ານທຸລະກິດ ບໍ່ວ່າທາງດ້ານໃດທີ່ເຂົາຖາມຫາໃບ citizen ເນາະ ເຮົາຍື່ນພາສປອດໃຫ້ເຂົາລະແລ້ວໂລດເນາະ ບໍ່ຈຳເປັນຕ້ອງຖືໃບ citizen ໄປ. ແລ້ວອີກຢ່າງໜຶ່ງ ຖ້າຫາກວ່າເຮົາມີພາສປອດ ເກີດກໍລະນີມື້ໜຶ່ງບາງຄົນຍ້າຍເຮືອນຫຼາຍເທື່ອ ຍ້າຍໄປຫັ້ນຍ້າຍໄປນີ້ ເຮັດໃບ citizen ເສຍ ຢ່າງໜ້ອຍເຮົາກໍຍັງມີພາສປອດເຮົາ ເພື່ອທີ່ເຮົາຊິໄປຂໍໃບ citizen ໃບໃໝ່ຄືນມາໄດ້ເນາະພີ່ນ້ອງ. ອັນນີ້ມັນສຳຄັນເນາະ ເຖິງເຮົາຊິບໍ່ໄດ້ໄປໃສກະຢ່າ ເຮັດໄວ້ລະດີເນາະ ເພາະວ່າຫຍັງ? ທຸກມື້ນີ້ມັນບໍ່ໄດ້ມີຄວາມປອດໄພ. ເພື່ອຄວາມປອດໄພເນາະພີ່ນ້ອງ ເຮົາຄວນມີພາສປອດອາເມລິກາຕິດມືເຮົາໄວ້ເນາະ ເນື່ອງຈາກວ່າເຮົາບໍ່ຮູ້ວ່າເຫດການຫຍັງມັນຈະເກີດຂຶ້ນກັບເຮົາ. ຖ້າຫາກວ່າກໍລະນີ ຄືແມ່ບ້ານວ່າ ຖ້າຫາກວ່າໃບ citizen ເສຍ ກໍຍັງມີພາສປອດຢູ່ໃນມືເນາະ ຫຼືແມ້ກະທັ່ງວ່າເຮົາຢາກຕໍ່ເຫຼັ້ມໃໝ່ ຫຼືວ່າເຮັດໃໝ່ ເຮົາກໍຍັງມີຫົວເກົ່າໄວ້ຢັ້ງຢືນ. ອັນນີ້ມັນສຳຄັນ. ບາງຄົນອາດຈະຄິດວ່າ ໂອ້ຍ ມັນບໍ່ສຳຄັນ. ມື້ນີ້ມັນອາດຈະບໍ່ສຳຄັນ ແຕ່ອະນາຄົດຂ້າງໜ້າມັນສຳຄັນ. ຍົກຕົວຢ່າງວ່າ ຄົນທີ່ມາຢູ່ສະຫະລັດອາເມລິກາຕັ້ງວ່າ 20-30 ປີເນາະ ເປັນຫຍັງຍັງບໍ່ເອົາ citizen? ກໍຄືສະໄໝກ່ອນອາດຈະຄິດວ່າ ໂອ້ຍ ໄດ້ບັດຂຽວລະບໍ່ມີຫຍັງດອກ ມັນກະໄປມາສະດວກ ບໍ່ໄດ້ຈຳເປັນຫຍັງ. ແຕ່ປັດຈຸບັນນີ້ການເປັນ citizen ນັ້ນຈຳເປັນຫຼາຍສຳລັບຄົນທີ່ຢູ່ອາເມລິກາເນາະ. ເຫັນບໍ່? ເຮົາຊິນຶກຊິຝັນວ່າມີມື້ໜຶ່ງ ແມ້ກະທັ່ງໄປເສັງ citizen ເນາະ ໄດ້ແລ້ວ ມື້ໄປສາບານຕົນແທ້ໆ ເຂົ້າໄປນັ່ງສາບານ ບາດສຸດທ້າຍເຂົາບອກວ່າ ໂອ້ ມື້ນີ້ cancel ບໍ່ໃຫ້ ເຂົາເຮັດໄດ້ເນາະ. ຈາກທີ່ເຮົາຄິດວ່າມັນເປັນໄປບໍ່ໄດ້ ແຕ່ວ່າທຸກມື້ນີ້ມັນເປັນໄປແລ້ວ. ບໍ່ຕ່າງຫຍັງກັບຄືເຮົາຄິດວ່າເຮົາເປັນ US citizen ໃນການເດີນທາງ ເຮົາກໍເຄີຍໄປເຄີຍມາ ບໍ່ແມ່ນວ່າບໍ່ເຄີຍເນາະ. ບັດນີ້ມັນເກີດຂຶ້ນວ່າ ອ້າວ ພາສປອດອາເມລິກາເດີນທາງບໍ່ໄດ້ ເພາະວ່າຕ້ອງມີວີຊາລາວກ່ອນ. ເຫັນບໍ່? ສິ່ງທີ່ມັນບໍ່ຄິດບໍ່ຝັນ ແມ່ນ ມັນເກີດຂຶ້ນໄດ້ເນາະ. ແມ່ນໆ ອັນທຸກສິ່ງທຸກຢ່າງເຮົາກໍໄດ້ຮຽນຮູ້ໄປທຸກໆມື້. ແມ່ນ ບໍ່ຮູ້ວ່າມື້ອື່ນວ່າຊິມີຫຍັງມາເພີ່ມເຕີມ ຫຼືວ່າມາປ່ຽນອີກ. ແມ່ນແລ້ວ ບໍ່ມີໃຜຮູ້. ແມ່ນໆ ເນາະ. ອັນນີ້ແມ່ບ້ານກະໄດ້ຝາກຂໍ້ຄວາມເມືອຍັງທາງປະເທດລາວ ໄປຊອກຫາຂໍ້ມູນວ່າທາງເມືອງລາວເຂົາເຈົ້າໄດ້ຮັບຂໍ້ມູນຄືກັນກັບເຮົາໄດ້ຮັບບໍ່ ທີ່ວ່າກ່ຽວກັບເລື່ອງການເອົາວີຊາເຂົ້າລາວ. ແຕ່ວ່າທາງສະໜາມບິນຢູ່ທາງປະເທດລາວເພິ່ນກໍບອກວ່າ ການຂໍວີຊາກັບດ່ານເຂົາເຈົ້າຍັງເອົາໄດ້ປົກກະຕິ, ທາງເມືອງລາວບໍ່ໄດ້ມີການປ່ຽນແປງເນາະ. ຄົນໃດທີ່ຖືພາສະປອດອາເມລິກາຍັງຂໍວີຊາກັບດ່ານໄດ້, ແຕ່ວ່າສິ່ງທີ່ມັນປ່ຽນແປງກໍຄື ລະຫວ່າງແອລາຍເນາະ ກັບຜູ້ໂດຍສານ. ເຮົາຍັງມີຄຳຖາມຢູ່ໃນຫົວວ່າ ເປັນຫຍັງແອລາຍບໍ່ເຊັກອິນໃຫ້? ເປັນຫຍັງຈຶ່ງຕ້ອງການໃຫ້ເຮົາມີວີຊາລາວກ່ອນ? ອັນນີ້ຄືຄຳຖາມ, ແຕ່ວ່າແມ່ບ້ານຈະພະຍາຍາມໄປຂໍຄຳຕອບ, ໄປຊອກຫາຄົ້ນຄວ້າເນາະ, ເພາະວ່າອັນນີ້ມັນເປັນຜົນກະທົບໃນວົງກວ້າງເນາະ. ສຳລັບຄົນລາວເຮົາທີ່ຢູ່ອາເມລິການີ້ ມັນຄືຜົນກະທົບ. ຖ້າຫາກວ່າໃຜຢາກກັບບ້ານ, ເຮົາກໍຈະພາທຸກຄົນໄປຊອກຫາຄຳຕອບພ້ອມໆກັນ. ຖ້າຫາກວ່າຜູ້ໃດເຫັນຄລິບນີ້ແລ້ວປະສົບບັນຫາຄືກັນ ກໍຄອມເມັນເຂົ້າມາ, ແລ້ວຜູ້ໃດໄດ້ຂ່າວຫຍັງໃໝ່ໆ ກໍໄປຊອກຄຳຕອບຊ່ອຍກັນເນາະ ພີ່ນ້ອງເນາະ. ອັນນີ້ມັນຄືຜົນກະທົບສ່ວນລວມເນາະ. ອັນນີ້ເຮົາກໍຊິເວົ້າວ່າຄວາມໂຊກດີຢ່າງໜຶ່ງ ເພາະວ່າເຮົາບໍ່ໄດ້ອອກອາເມລິກາເທື່ອ. ຄັນສົມມຸດເຮົາເຂົ້າມາ ແລ້ວອາເມລິກາບໍ່ໃຫ້ເຂົ້າມາເດ້ ບັດນີ້ ເຂົ້າປະເທດເຂົາເດ້. ແມ່ນ ອັນນີ້ກໍເປັນໜ້າເປັນຫ່ວງ. ແມ່ນເດ້ເນາະ. ອັນນີ້ກໍມີ ຄືຖືວ່າໂຊກດີຢ່າງໜຶ່ງ. ຄັນວ່າບໍ່ໄດ້ເຂົ້າອາເມລິກາແລ້ວ ເຮົາຊິຕ້ອງໄດ້ຊື້ປີ້ຍົນ ໄປໃສ? ມາອາເມລິກາບໍ່ໄດ້. ເຮົາຊິໄປໃສຕໍ່ລະ? ກັບລາວ. ກັບລາວກັບ ອັນນີ້ກໍວ່າຮຽນຮູ້ໄປນຳກັນເນາະ ພີ່ນ້ອງເນາະ. ແມ່ນໆໆ. ອັນນີ້ກໍເຮົາບໍ່ຮູ້ຫຍັງຊິເກີດຂຶ້ນຕໍ່ໄປເນາະ. ແມ່ນ ບາງຄົນອາດຈະຖາມວ່າລາວຖືພາສະປອດຫຍັງ? ລາວອາດຈະຖືພາສະປອດ US Citizen ເນາະ ເພາະວ່າເພິ່ນກໍຄືຊິເຄີຍເດີນທາງ ເພາະວ່າຄົນລາວເວລາເດີນທາງ ຖ້າຫາກວ່າບໍ່ແມ່ນພາສະປອດ US Citizen ລາວຖືພາສະປອດລາວ ລາວກໍເຂົ້າລາວໄດ້ໂດຍທີ່ບໍ່ຕ້ອງການລາວວີຊາ. ສິ່ງທີ່ຕ້ອງການລາວວີຊາກໍຄືຄົນຖືພາສະປອດ US Citizen ນັ້ນເອງ. ສຳລັບຄົນຜູ້ທຳອິດທີ່ໂທມາຫາເຮົາ ເຮົາເວົ້າກັບເພິ່ນເນາະ ລາວເປັນ US Citizen. ແມ່ນ. ລາວ American Passport. ແມ່ນໆ ລາວກໍເຈີບັນຫາ ອັນນີ້ກໍຄື ອັນດຽວກັນ. ເຮົາ ສອງເຄສລະທີ່ເຮົາໄດ້ຍິນເນາະ. ແມ່ນໆໆ. ບາງຄັ້ງຄົນທີ່ປະສົບບັນຫາບໍ່ອອກມາບອກໝູ່ ເຮົາບໍ່ຮູ້. ແຕ່ວ່າກໍລະນີນີ້ເຮົາກໍຕ້ອງຂອບໃຈນຳຫຼາຍໆ ທີ່ເພິ່ນອອກມາ ມາແຊຄລິບເນາະ. ແມ່ນ ມາແຊຄລິບເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ໃຫ້ທຸກຄົນມີສະຕິນຳກັນເນາະ ພີ່ນ້ອງ. ແຕ່ວ່າແມ່ບ້ານຈະໄປຊອກຫາຄຳຕອບສຸດຄວາມສາມາດ ເພື່ອເຮົາຈະມາເລົ່າໃຫ້ທຸກຄົນໄດ້ຟັງ. ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ຝາກໄວ້ຄລິບນີ້ເດີ. ບາຍບາຍ. ບາຍບາຍ.